ທັກທາຍສະບາຍດີທຸກຄົນ ພໍ້ກັບແມ່ຄອມຄືເກົ່າເດີ ທາງຊ່ອງຢູທູບຄອມມິລູກຊາວນາເນາະ. ມື້ນີ້ບັນຍາກາດໂຄດດີແຮງທຸກຄົນ ເພາະວ່າເຊົ້າຂອງວັນຈັນນີ້ນະ ຝົນຕົກແຮງໜັກໜ່ວງເນາະ ຈົນວ່າພໍ່ຄອມໄປເຍືອງປາເຍືອງອຶ່ງກະໄດ້ເນາະ. ເອົາບັນຍາກາດດີໆມາຝາກ ມື້ນີ້ຊິມາຣີວິວຫ້ອງນອນເຖົ້າແມ່ໃຫ້ທຸກຜູ້ທຸກຄົນໄດ້ເບິ່ງເນາະ. ຫຼັງຈາກທີ່ພໍ່ຄອມເພິ່ນເຮັດຫ້ອງນອນຫ້ອງນ້ຳແລ້ວ ແມ່ຄອມກະບໍ່ໄດ້ມີເວລາມາອັບເດດອັບເກຣດໃຫ້ທຸກຄົນໄດ້ເບິ່ງເລີຍເນາະ. ມື້ນີ້ຖືວ່າເວລາເໝາະສົມພີ່ນ້ອງເອີຍ. ເຖົ້າແມ່ເພິ່ນກໍນັ່ງຢູ່ພຸ້ນແຫຼະ. ເຖົ້າແມ່ກໍບໍ່ໄດ້ຂຶ້ນນອນເຮືອນນີ້ກໍປະມານ ຫ້ວຍ 2-3 ທິດໄດ້ແລ້ວເນາະ 3 ທິດແລ້ວບໍ່ຈັກ. ນີ້ກໍເປັນເຮືອນຫຼັງເກົ່າເນາະ ເຮືອນແຕ່ພໍ່ແຕ່ແມ່ເພິ່ນປຸກສ້າງໃຫ້ລູກໃຫ້ເຕົ້າຢູ່ເນາະ ຈົນເພິ່ນກະຈາກໄປແຫຼະ ພໍ່ກໍໄດ້ເຫຼືອແຕ່ແມ່. ບາດນີ້ລູກກໍມາຕໍ່ເຕີມເຮັດໃຫ້ແມ່ຢູ່ ບາດນີ້ລູກໆກໍມາຕໍ່ເຕີມເຮັດໃຫ້ແມ່ຢູ່ເນາະ. ຖືວ່າຫ້ອງນອນນີ້ກະອ້າຍນ້ອງກະຊ່ອຍກັນຜູ້ເລັກຜູ້ນ້ອຍເນາະພີ່ນ້ອງ ມາຊ່ອຍແມ່ຄອມຜູ້ເລັກຜູ້ນ້ອຍຕາມກຳລັງສັດທາ ເພາະວ່າຖ້າຊິໃຫ້ແມ່ຄອມອອກທຶນຜູ້ດຽວນີ້ ແມ່ຄອມກະສູບນ້ອຍລົມບໍ່ແຮງເນາະທຸກຄົນ ງົບບໍ່ຫຼາຍ ກໍເລີຍເອື້ອຍນ້ອງເພິ່ນກະຊ່ອຍໆກັນເຂົ້າມາຜູ້ເລັກຜູ້ນ້ອຍ. ກະດີພີ່ນ້ອງເອີຍ ແມ່ຄອມກະມີພີ່ນ້ອງຫຼາຍຄົນ ມີອ້າຍມີເອື້ອຍຫຼາຍຄູ່ຫຼາຍຄົນເນາະ ກະຊ່ອຍກັນຜູ້ເລັກຜູ້ນ້ອຍ. ຄັນແມ່ນເອື້ອຍນ້ອງບໍ່ຊ່ອຍ ກະແມ່ຄອມກະຄືຊິເຮັດບໍ່ໄດ້ສ່ຳນີ້ດອກພີ່ນ້ອງເອີຍ ເພາະວ່າຄູ່ມື້ນີ້ເຂົ້າຂອງເຄື່ອງໃຊ້ຂຶ້ນລາຄາເບິດ ຄ່າຄອງຊີບສູງວ່າຊັ້ນຊະ. ນີ້ລະຕໍ່ເຕີມອອກໄປ ເປັນສາມຫ້ອງພຸ້ນແຫຼະເນາະ ຄັນແມ່ນເຮັດເປັນລັອກກໍສາມຫ້ອງເນາະທຸກຄົນ. ມາໜ້າບ້ານແມ່ຄອມ ມີປູກຕົ້ນໄມ້ປະດັບປະດາເນາະ ຍັງຊິຫາມາຕື່ມອີກຢູ່ທຸກຄົນ ຫາກໍໄດ້ສອງສາມຢ່າງ ສອງສາມຢ່າງ ສອງສາມແນວ. ເຖົ້າແມ່ກໍນັ່ງເວົ້າຢູ່ວາບໆກັບລູກເຂີຍ. ຫຍັງແມ່? ເຂົ້າມາຕະຫຼາດກໍຊິປະມານນີ້ແຫຼະທຸກຄົນ. ກະຍາມອາກາດຮ້ອນໆ ເດືອນ 4 ເດືອນ 5 ຄືທີ່ຜ່ານມານີ້ກໍ ໂອ້ຍ ຢູ່ພື້ນຕະຫຼາດນີ້ກໍລົມເຢັນຕວດໆເດ້. ນີ້ເຖົ້າແມ່ກໍນັ່ງຄອກມອກຢູ່ນີ້ແຫຼະ ບໍ່ໄດ້ຂຶ້ນເຮືອນນີ້ 3 ອາທິດແລ້ວບໍ່ຈັກເນາະ. ຫາກະຕັດຜົມໃຫ້ມື້ວານນີ້ ພໍ 2 ເດືອນແລ້ວເດ້. ໄດ້ຕິແມ່? ເຮີ້ຍ ກໍລົງແຕ່ 9 ຄ່ຳພຸ້ນເດືອນ ມື້ນີ້ກໍ 11 ຄ່ຳແລ້ວໃດ໋. ອັນນີ້ກໍເດືອນ 7 6 ອອກໃໝ່ຫຼືແຮມວ່າເຈົ້າລົງມາ? ອອກໃໝ່. ມື້ນີ້ກໍອັນນັ້ນແລ້ວໃດ໋ 11 ແລ້ວໃດ໋. ມັນຊິພໍ 2 ເດືອນ. ເຮີ້ຍ ຫາກະ ຄັນແມ່ນກໍໄດ້ກໍເດືອນໜຶ່ງນີ້ແຫຼະຫວາ. ໄດ້ລວມໂລດແລ້ວ. ເພິ່ນກໍທັງເວັນ ເບິດເວັນເບິດມື້ ເພິ່ນກໍຊິນັ່ງນອນຢູ່ໃນນີ້ແຫຼະນີ້. ເມື່ອນັ່ງເມື່ອນອນ ເມື່ອນັ່ງແລ້ວກໍນອນ. ສຳລັບຫ້ອງເພິ່ນນອນນະ ເພິ່ນຊິເຂົ້ານອນແຕ່ກາງຄືນເນາະ ເພາະວ່າກາງເວັນນີ້ມັນຢູ່ບໍ່ໄດ້ ມັນເອົ້າແຮງ. ຍັງບໍ່ແລ້ວ ເວົ້າງ່າຍໆກໍຄືຍັງບໍ່ແລ້ວສົມບູນແບບນະ ພັດຫຼອກພັດລົມອີ່ຫຍັງກໍບໍ່ທັນໄດ້ໃສ່. ຄັນຊິເອົາໄປພັດ ໄປແອ ໄປແຮງໃນ ແລ້ວໄປໃສ່ແອ ພັດລົມຍັງບໍ່ມີຕິດເນາະ. ເອົາພັດລົມນ້ອຍໄປຕັ້ງໃຫ້ລາວ ລາວແຮງພັດແຮງໜຽວແຮງແຫ້ງລາວ. ອັນນີ້ພໍ່ຄອມກໍ ພໍ່ຄອມຫຍິບຫຍັງເກາະ? ຫຍິບກະຕ້ອງ ກະຕ້ອງຫຼືໄຖວະ ຄືໃຫຍ່ແທ້ນີ້ນະ? ຮະ? ເຊາະນັ້ນແຫຼະຄືໃຫຍ່ແທ້ນີ້ນະ. ຫ້ວຍ ມັນຢູ່ໃກ້ໆກະເດດມາໃສ່ກໍ ໃຫຍ່ກໍໄດ້ຫຼາຍ ພຸ້ນນະ ໃຫຍ່ກໍໄດ້ຫຼາຍ. ທາງພໍ່ຄອມກໍກຽມອຸປະກອນຊິອອກຫາແນວຢູ່ແນວກິນມື້ແລງນີ້ເນາະ ເພາະວ່າມື້ເຊົ້ານີ້ແຕ່ຝົນຕົກແຮງ ພໍ່ຄອມກໍໄປເຍືອງ ໄປຫາຈັບອຶ່ງຈັບປາ ກໍຈົນແຈ້ງ ຈົນ 5 ໂມງຈຶ່ງໄດ້ມາເນາະ. ຝົນຕົກຂ້ອນຊິແຈ້ງເພິ່ນວ່າ. ກຽມອຸປະກອນໄປຕັກອຶ່ງ. ນີ້ຫ້ອງນອນນີ້ນະທຸກຄົນ ອັນນີ້ຫ້ອງນ້ຳນີ້ແຫວກອອກມານີ້ ຫ້ອງນ້ຳກໍເຮັດຜິດແຜນ ບໍ່ໄດ້ໃສ່ອັນຊ່ອງລົມ ບໍ່ໄດ້ໃສ່ອັນສັງກະສີແຈ້ງ ມັນກໍເລີຍຢາກອຶຄືແດ່. ນີ້ຫ້ອງນອນເຖົ້າແມ່ເນາະ ຫ້ອງນອນເຖົ້າແມ່ນີ້ເດ້ ນີ້ຕຽງນອນເພິ່ນກະ ຕຽງນອນເຖົ້າແມ່ນີ້ເນາະ ໄຄແດ່ເພິ່ນວ່າ ເວລາລຸກເວລານັ່ງກະມັນບໍ່ໄດ້ກົ້ມຕ່ຳ ບໍ່ໄດ້ຍໍຕ່ຳ ເວລາລຸກກະມີໝ່ອງຈັບໝ່ອງບາຍ ເພິ່ນກະຊິລຸກງ່າຍແດ່ເນາະ ບ່ອນນອນເຖົ້າແມ່ອັນນີ້ນະ. ແລະກະໂຕນີ້ນະບ່ອນນອນຫຼານສາວເນາະ ໄດ້ຫຼານສາວມາຢູ່ນຳ ອັນເອື້ອຍນາງມີບຸນນັ້ນແຫຼະ ພໍ່ແມ່ເພິ່ນໄປຮັບຈ້າງທຳງານ ທີ່ເພິ່ນຮຸບຫອບ ອັນນ່າ ງົວຄວາຍມາຢູ່ນຳຫັ້ນແຫຼະເນາະທຸກຄົນ. ນີ້ມານອນເປັນໝູ່ຍ່າເນາະ ນອນເປັນໝູ່ເຖົ້າແມ່ຫັ້ນແຫຼະ ເຖົ້າແມ່ເປັນຍ່າຂອງເພິ່ນ ນີ້ລະ ບ່ອນຫຼານນອນ. ອັນນີ້ແຕ່ກີ້ວ່າຊິໃຫ້ເຖົ້າແມ່ນະນອນນີ້ແຫຼະ ໃກ້ຫ້ອງນ້ຳ ຈັ່ງລຸກໄປເບົາໄປຫຍັງສຳບາຍ ເພິ່ນພັດບໍ່ມັກເນາະ ເພິ່ນມັກໝ່ອງນັ້ນ ກໍເລີຍເອົາຕຽງໄປໃຫ້ເພິ່ນຢູ່ໝ່ອງນັ້ນເນາະ ເພິ່ນນອນຢູ່ໝ່ອງນັ້ນ. ນີ້ກໍຊິເປັນຫ້ອງນ້ຳເນາະ ຂໍອະນຸຍາດບາດຄຳເດີ ໝ່ອງໃດບໍ່ຈົບບໍ່ງາມກໍເດ້ ຫ້ອງນ້ຳນີ້ນະນີ້. ເວລາເຂົ້າເວລາຫຍັງກໍຕ້ອງເປີດໄຟເນາະ ຄັນບໍ່ເປີດໄຟກໍຊິມືດຕື້ໆແດ່ຈັກໜ່ອຍ. ຫ້ອງນ້ຳກໍເປັນແບບບໍ່ໄດ້ກໍ່ອ່າງເດີ ເອົາໄຫມາໃສ່ເນາະ ເອົາໄຫມັງກອນມາໃສ່. ນີ້ຕູ້ຊັກຜ້າ ອັບເດດອັບເກຣດໃຫ້ເບິ່ງກໍປະມານນີ້ເນາະທຸກຄົນ. ຫ້ອງນອນເຖົ້າແມ່ ໃສ່ອັນນ່າ ກັນຂະໂມຍໃຫ້ເພິ່ນ ໃສ່ກັນຂະໂມຍໃຫ້ເພິ່ນ ກັນຂະໂມຍກະ ພໍ່ຄອມເພິ່ນຊື້ເຫຼັກເນາະ ຊື້ເຫຼັກມາຈອດເອົາ ຄັນຊິຊື້ເອົາແບບສຳເລັດຮູບ ອັນງົດງາມຫຼາຍກະເວົ້າເລື່ອງງົບປະມານ ໂງ່ມາງົບປະມານເນາະ ອີ່ຫຍັງກະທຸກຢ່າງກະຂຶ້ນກັບງົບປະມານເບິດນີ້ແຫຼະ. ກະເລີຍເອົາ ຄົນເຂົ້າບໍ່ໄດ້ແລ້ວກະ ໂອເຄ ໃສ່ໄປເນາະທຸກຄົນ. ປະມານນີ້ເດີທຸກຄົນ. ເອົາ ພົບພໍ້ກັນຄລິບໜ້າ. ສຳລັບທາງເຂົ້າກໍຊິມີສອງທາງແດ່ເນາະ ທາງຫ້ອງເຖົ້າແມ່ ແລ້ວກໍທາງບ່ອນຫຼານສາວເພິ່ນນອນເນາະ. ບໍ່ມີເຄື່ອງຂອງອີ່ຫຍັງຫຼາຍດອກ ມີແຕ່ບ່ອນນອນຢ່າງດຽວ ອັນນີ້ນະ. ປະມານນີ້ທຸກຄົນ ຫ້ອງນອນເຖົ້າແມ່. ຄືນນີ້ເປັນແນວໃດກໍແມ່ ຝົນຕົກນະ? ຝົນຕົກແຮງລະເຮັດແນວໃດ? ຮະ? ຟ້າຮ້ອງແຮງບໍ່ຄືນນີ້? ຮະ? ເຈົ້າເຮັດແນວໃດເກາະ? ຂ້ອຍນອນທັນຈະແທ້ ຂ້ອຍກໍນົບແປນແຫຼະ ເອີ້ນຫຼານສອງເທື່ອ ມັນກໍເຫີ ມຶງມາປິດດອກໄຟເດີ ປິດພັດລົມມຶງເດີ ເຫີ ສອງເທື່ອ ມັນກໍເຫີຢູ່ ຈັກມັນລຸກມາບໍ່ມາ ຈັກມັນປິດບໍ່ປິດ. ເພາະມັນຢ້ານຝົນຕົກ ຢ້ານແຮງເບາະ? ຢ້ານ ແຮງ ແມ່ ເຈົ້າຈະຢ້ານຫຍັງຄືນນີ້? ຢ້ານຟ້າດັງ ຢ້ານລົມ ຢ້ານແລ້ງນັ້ນແຫຼະ. ນອນນົບຢູ່ເບິດຄືນບໍ່? ໂອ້ຍ ຝົນຕົກເລີຍ ຝົນຕົກກໍນົບແລ້ວ. ຄົງແຕ່ຫົວແລງນະນອນແນວນີ້ເນາະ. ແຕ່ຫົວແລງ 9 ໂມງ 9 ໂມງເດ້. ແມ່ 9 ໂມງເດ້ ເຮົາມາຊວນເຈົ້າເຂົ້າໄປຫ້ອງຫັ້ນເດ້. 9 ໂມງບໍ່ຫະ? ເອີ 9 ໂມງນີ້ແຫຼະ ປະມານ 9 ໂມງນີ້ແຫຼະ. ອັນເອົາຢາໃຫ້ກິນ ມື້ວານເພິ່ນເຈັບ ເຈັບຂາເພິ່ນນະ ເຈັບຫົວເຂົ່າໃສ່ຂາຫັ້ນແຫຼະ ແລ້ວກໍເພິ່ນວ່າເອົາມາຢາຊິກິນ ກິນຢາແລ້ວກໍເຂົ້າໄປນອນຫັ້ນເດ້. ຂາແລ້ວເຮີ້ຍ ລົງໃສ່ຫົວເຂົ່າ ລົງໃສ່ຝາຕີນນີ້ແຫຼະ. ເອົາຢາໃຫ້ກິນແລ້ວກໍເຂົ້າໄປນອນ. ຂອງຕົວເອງ ຕົວເອງວ່າ ເກີດມາກິນນີ້ນະ ຜ້າເຫຼືອມມາບໆໄດ້ແມ່ວ່າ ເຮີ້ຍ ເຂົ້າແລ້ວເພິ່ນວ່າ ຄັນຜ້າເຫຼືອມຢ້ານຝົນຕົກເດ້ເພິ່ນວ່າ ບໍ່ແລ້ວຕົກມາອີ່ຫຼີ ແລ້ວນອນນົບຢູ່ເບິດຄືນເບາະ. ຝົນຕົກກໍນົບແລ້ວຢ້ານ. ຝົນມັນບໍ່ໄດ້ຮົ່ວບໍ່ແມ່? ບໍ່. ບໍ່ມີໝ່ອງຮົ່ວບໍ່? ຈັກ ຂ້ອຍກໍບໍ່ ບໍ່ ພໍ່ຄອມ ບໍ່ໄດ້ເລາະ ເຮົາກໍບໍ່ໄດ້ເລາະເບິ່ງເນາະ ຕອນແຈ້ງເນາະ ບໍ່ເຫັນຮອຍຮົ່ວບໍ່ເຮືອນນີ້. ເອີ ລົມພັດນັ້ນສາດເຂົ້າມາອີ່ຫຼີ ຫ້ອງໂຕນີ້ ໂຕໃຕ້ນີ້ ຫາກຄືຊິບໍ່ໄດ້ໄຫຼເຂົ້າຫ້ອງລະຫວາ ສາດເຂົ້າມາກໍໄດ້ ຫ້ອງນີ້ນີ້ ອັນລ້ຽວລົງມາແຕ່ເທິງນະ ນ້ຳຫົມຕົງເລີງ ໄຂປະຕູອອກມາ ຈັກກະຈັ່ນຮ້ອງແລ້ວ ໂອ້ຍ ເພິ່ນວ່າ ນ້ຳໄຫຼເຂົ້າມາ ມັນໄຫຼ ມັນຊິເຂົ້າຮອດບ່ອນນອນ. ຕົວເອງວ່າ ໄຄຢູ່ ເຮົານອນຢູ່ຕຽງວ່າ ມັນຊິບໍ່ຖ້ວມດອກ ເຂົາໄປປູໃສ່ນະຫົວ. ຟ້າກໍຮ້ອງແຮງບໍ່ ເຮົາກໍນອນຫຼັບສະໜິດແລ້ວ ເຮົາກໍ ໂອ້ຍ ກໍຮ້ອງຫັ້ນແຫຼະ ທຳທຳ ທຳທຳຢູ່ບໍ່ແມ່? ຟ້າມາເບືອມາບ ມາບ ໄຟກໍມັບ. ໂຊລາເຊວດອກດຽວນັ້ນກໍບໍ່? ບໍ່ ດຽວເບິ່ງໃນນີ້ ດອກຕົວນີ້ມັນຫຸ່ງກໍໄປ. ມັນຫຸ່ງໄປແສງໄຟ. ຕຶບ ລາງເທື່ອ ມັນດັບບໍ່ ຫຼືແນວໃດ ມັນກຶບ? ຕານ້ອຍ ແລ້ວກໍຫຸ່ງມາ ຄັນວ່າຢ້ານ ຄືບໍ່ຢ້ານ ອັນຄືປານວ່າອັດຕາບໍ່ຢາກກິນໝາກນີ້. ຜູ້ນອນນົບນີ້ກໍບໍ່ຢ້ານ ຄືບໍ່ຢ້ານບໍ່? ແຕ່ອີ່ຕົນນອນນົບຢູ່ວ່າຊັ້ນ. ຢ້ານ ນອນຕະແຄງດອກ ອັດຫູອັດຕານອນນົບຢູ່ວ່າຊັ້ນ. ຫົວອີກ ກິນໜ້າລົງພັດທາງອີເມ. ປຸກອີເມກະ ມອດລະບໍ່ພັດລົມ ຢູ່ຄໍ. ຢ່າດອກວ່າ. ມື້ນີ້ເກັບອັນຍອດບັກບວບມາພີ່ນ້ອງເອີຍ ເດ້ ເຖົ້າແມ່ວ່າ ຄັນມີປາ ປົ່ນປາໃຫ້ແດ່ເດີໂຕໜຶ່ງ ເພິ່ນວ່າ ຊິກິນກັບໜຶ້ງອັນຍອດໝາກບວບນີ້ແຫຼະ. ນີ້ ດຽວນີ້ຫຼານສາວເພິ່ນກຳລັງໜຶ້ງເຂົ້າ ຈັກໜ້ອຍແມ່ຄອມໄປຈັດການເນາະ. ເຫັນຍອດໝາກບວບງາມ ກໍເລີຍເກັບມາ ຢາກກິນອັນໜຶ້ງຈ້ຳແຈ່ວນະ. ເອົາ ພີ່ນ້ອງ ພົບພໍ້ກັນຄລິບໜ້າເດີ. ສຳລັບຄລິບນີ້ລາພີ່ລານ້ອງໄວ້ສ່ຳນີ້ກ່ອນເນາະ. ຂອບບຸນຂອບຄຸນທຸກກຳລັງແຮງໃຈ ເຫັນຄອມເມັນເຂົ້າມາສອງສາມຄອມເມັນເນາະ ໃນຄລິບກ່ອນໆ ມີກຳລັງໃຈຂຶ້ນເລີຍ ເພາະວ່າແມ່ຄອມກໍຫ່າງຫາຍໄປດົນເນາະ ບໍ່ໄດ້ຖ່າຍຄລິບລົງຊ່ອງເນາະ. ເອົາ ສຳລັບຄລິບນີ້ລາພີ່ລານ້ອງໄວ້ສ່ຳນີ້ເນາະ. ສະບາຍດີ.